ນີ້ແມ່ນຮູບທ້າວຈອນ. ມື້ນີ້ມາເບິ່ງພາບປະຫວັດຂອງທ້າວຈອນນີ້ເນາະ, ທ້າວຈອນ. ຈອນມັກເຝົ້າຢູ່ໜ້າປະຕູ ບໍ່ໃຫ້ຕົວອື່ນເຂົ້າມາ. ມາຍ້ອນປະຫວັດທ້າວຈອນ. ອັນນີ້ຕອນເພິ່ນເກີດໃໝ່, ເກີດວັນທີ 8 ເດືອນ 4 2019. ຊ່ວງນີ້ແມ່ນອາຍຸປະມານ 3 ອາທິດນີ້ລະ. ຕອນນີ້ຍັງຢູ່ຄົບສີ່ໂຕຢູ່ເນາະ, ເພາະວ່າບໍ່ທັນໄດ້ແຈກຢາຍໃຫ້ຄົນອື່ນໄປລ້ຽງເທື່ອ. ຊ່ວງນີ້ອາຍຸກໍປະມານ 5 ອາທິດນີ້ລະ. ທຸກຄັ້ງທີ່ກັບບ້ານກໍຈະພາກັນມາຢືນຖ້າຢູ່ໜ້າປະຕູ. ນີ້ເປັນຄັ້ງແລກທີ່ວ່າທ້າວຈອນລົງມາໄດ້ຢຽບຂີ້ດິນຂີ້ດອນເນາະ, ຝຶກການຢຽບຂີ້ດິນ. ປົກກະຕິເພິ່ນຈະຢູ່ແຕ່ໃນເຮືອນເນາະ, ແລ້ວກະອັນນີ້ແມ່ນໃຫຍ່ເຕີບແລ້ວນີ້, ຢອກກັບແມ່. ແລ້ວຕັດມາຕອນໃຫຍ່ເລີຍ, ຕອນນີ້ກະປະມານ 5 ເດືອນ, ອາຍຸ 5 ເດືອນ. ໃຫຍ່ 5 ເດືອນນີ້ໃຫຍ່ກ່ອນພໍ່ລະ. ເບິ່ງພໍ່ເພິ່ນຢືນເບິ່ງ, ເພິ່ນມັກຕຸກກະຕາແຮງ. ຕຸກກະຕາໂຕນີ້ຄາບເລີຍ, ຢູ່ໃນເຮືອນກະຄາບ, ນອນກະຄາບອອກໄປຂ້າງໆ. ອັນນີ້ຕອນຫິວເຂົ້າແລ້ວໄປເລຍກິນຖ້ວຍເປົ່ານະ, ໃຫ້ເຮົາອີ່ຕົນ, ກໍໄດ້ໄປຊອກແນວມາໃຫ້ກິນ.